ນັກລົງທຶນຄຣິບໂຕຕົວຈິງຕ້ອງໄດ້ຍິນຄຳວ່າ Token Burn ຫຼືວ່າການເຜົາຫຼຽນ. ເປັນຫຍັງເຂົາຄືຕ້ອງເຜົາຫຼຽນ? ການເຜົາຫຼຽນເນາະ Token Burn ນີ້ບໍ່ໝາຍຄວາມວ່າເຮົາເອົາຫຼຽນໄປເຜົາອີ່ຫຼີໃດ໋. ເອົາຫຼຽນໄປເຜົາຢູ່ກອງໄຟ ມັນບໍ່ແມ່ນ. ມັນເປັນການນຳຫຼຽນອອກຈາກລະບົບ. ຍົກຕົວຢ່າງວ່າໂປຣເຈັກນີ້ນະ ມີຫຼຽນຢູ່ 100 ລ້ານຫຼຽນ. ໂປຣເຈັກໄດ້ປະກາດວ່າ ມື້ນີ້ເຮົາຈະເອົາຫຼຽນໄປເຜົາ 20 ລ້ານຫຼຽນ, ກະເຮັດໃຫ້ຫຼຽນທີ່ເຫຼືອຢູ່ໃນລະບົບນັ້ນ ເຫຼືອພຽງແຕ່ 80 ຫຼຽນ. ການເຜົາຫຼຽນນີ້ເນາະ ມັນກະເອີ້ນໄດ້ວ່າເປັນການເພີ່ມມູນຄ່າຂອງຫຼຽນເນາະ. ຫຼັງຈາກທີ່ຫຼຽນທີ່ມີຈຳນວນຫຼາຍ ແຕ່ວ່າຖືກເອົາໄປເຜົາແລ້ວເນາະ ຫຼືວ່າຖືກນຳອອກຈາກລະບົບແລ້ວ, ແນ່ນອນແຫຼະ ຄັນວ່າມີຄົນຕ້ອງການຢາກຊື້ຫຼຽນນັ້ນຢູ່ ລາຄາຫຼຽນມັນຈະເພີ່ມຂຶ້ນ. ແຕ່ການເຜົາຫຼຽນເນາະ ມັນກະບໍ່ໄດ້ເຮັດໃຫ້ຫຼຽນລາຄາຂຶ້ນສະເໝີໄປ, ມັນກະຢູ່ທີ່ປັດໄຈເນາະ ຫຼືວ່າຄຸນຄ່າຂອງຫຼຽນນັ້ນໆ. ຄັນຫຼຽນນັ້ນນະ ມັນມີຄຸນຄ່າເນາະ ຄົນຕ້ອງການ ມັນມີປະໂຫຍດວ່າຊັ້ນຊະ, ຄົນກະຢາກໄດ້ ຢາກຊື້ ເຮັດໃຫ້ລາຄາມັນຂຶ້ນເນາະ. ຖ້າວ່າມັນມີຈຳນວນຫຼາຍ ຫຼາຍ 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 ແບບເຟີ້ເກີນໄປ ກະແນ່ນອນເນາະ ລາຄາມັນຈະຫຼຸດລົງ. ຄືຫຼຽນມີຈຳນວນຫຼາຍເນາະ ເຂົາກະເລີຍປະກາດເນາະ ໂປຣເຈັກນີ້ເອົາໄປເຜົາຫຼຽນ. ຖ້າໃຜທີ່ລົງທຶນຄຣິບໂຕນີ້ ຂ້ອຍເຊື່ອວ່າຕ້ອງໄດ້ຍິນນະ, ຕ້ອງໄດ້ຍິນແລ້ວຄຳວ່າ Token Burn ເນາະ ຫຼືວ່າການເຜົາຫຼຽນ. ໂອເຄທຸກຄົນເນາະ, ອັນນີ້ກະເປັນອີກໜຶ່ງຄຳສັບໃໝ່ເນາະ ໃນການທີ່ວ່າເຮົາຈະລົງທຶນຄຣິບໂຕເນາະ, ກະຄ່ອຍໆສຶກສາໄປນຳໜ້ອຍເນາະ. ແຕ່ວ່າບິດຄອຍນີ້ມີຈຳນວນຈຳກັດແລ້ວເນາະ ຢູ່ທີ່ 21 ລ້ານຫຼຽນ, ແຕ່ໃນປັດຈຸບັນນີ້ກະເຫຼືອບໍ່ຮອດ 1 ລ້ານເນາະ ທີ່ເຂົາເຈົ້າໄດ້ຂຸດອອກມາເນາະ, ກະປະມານປີ 2140 ຄັນວ່າຂ້ອຍຈື່ບໍ່ຜິດ ບິດຄອຍຈະຖືກຂຸດອອກມາເບິດເນາະ. ກະສ່ວນຫຼາຍໃນການເຜົາຫຼຽນເນາະ ຫຼືວ່າ Token Burn ນີ້ຈະຢູ່ໃນພວກຫຼຽນຄຣິບໂຕແບບບໍ່ໃຫຍ່ປານໃດເນາະ, ອີເທີຣຽມກະເຄີຍເນາະ ເຄີຍມີໂປຣເຈັກເນາະ ຫຼືວ່າຫຼາຍໆຫຼຽນ. ທຸກຄົນກະໄປສຶກສາເພີ່ມເຕີມໄດ້ເນາະ. ຖ້າວ່າຫຼຽນໃດທີ່ມັນມີຫຼາຍໃນລະບົບ ເຂົາເຈົ້າກະປະກາດເນາະ ໂປຣເຈັກ Token Burn ຫຼືວ່າເຜົາຫຼຽນເນາະ, ກະເປັນການຫຼຸດຜ່ອນຫຼຽນຢູ່ໃນລະບົບ ອາດຈະເຮັດໃຫ້ລາຄາມັນເພີ່ມຂຶ້ນເນາະ. ໂອເຄ ມື້ນີ້ກະເຮົາກະໄດ້ສຶກສາ ຫຼືວ່າໄດ້ຮຽນຮູ້ຄຳສັບກ່ຽວກັບຄຣິບໂຕອີກຄຳສັບໜຶ່ງເນາະ, ຄຳວ່າ Token Burn ທຸກຄົນເນາະ ຫຼືວ່າການເຜົາຫຼຽນເນາະ. ໂອເຄ ກະເອົາມາແຊ ເອົາມາແບ່ງປັນໃຫ້ທຸກຄົນເນາະ ວ່າເລື່ອງການລົງທຶນໃນຄຣິບໂຕ ຂ້ອຍກະຍັງບໍ່ທັນໄດ້ເກັ່ງເນາະ, ແຕ່ວ່າໂຕໃດພໍເປັນຄວາມຮູ້ເລັກໆນ້ອຍໆເນາະ ກະເອົາມາແຊ ເອົາມາແບ່ງປັນໃຫ້ກັບທຸກຄົນເນາະ. ກະຢ້ຳວ່າການລົງທຶນໃນຄຣິບໂຕເຄີເຣນຊີເນາະ ມັນມີຄວາມສ່ຽງສູງຫຼາຍ, ອາດຈະເປັນການເທຣດຕ່າງໆເນາະ, ຄວາມສ່ຽງສູງຫຼາຍເນາະ, ຜົນຕອບແທນສູງ ຄວາມສ່ຽງຍິ່ງສູງ, ລາຄາມັນມີຄວາມຜັນຜວນເນາະ, ທຸກຢ່າງຢືນຢູ່ບົນຄວາມສ່ຽງທຸກຄົນເນາະ. ຖ້າວ່າໃຜທີ່ຢາກສຶກສາ ຢາກຮຽນຮູ້ທາງດ້ານນີ້ແທ້ໆນີ້ ຕ້ອງເປັນຄົນທີ່ມັກຮັກເນາະ, ຕ້ອງເປັນຄົນທີ່ດຸຂະຫຍັນເນາະ, ມັນກະບໍ່ໄດ້ງ່າຍເດ້. ຄັນວ່າການລົງທຶນຄຣິບໂຕເນາະ ມັນມີຫຼາຍຢ່າງທີ່ເຮົາຕ້ອງໄດ້ສຶກສາຮຽນຮູ້ເນາະ. ຄັນວ່າຊິເອົາເງິນມາລົງທຶນ ຕ້ອງເປັນເງິນເຢັນແທ້ໆເນາະ, ເງິນທີ່ມັນເສຍໄປແລ້ວ ມັນບໍ່ເດືອດຮ້ອນໃນການໃຊ້ຊີວິດຂອງເຮົາເນາະ.